ສວຍໆ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍ. ຫາກໍພັກທ່ຽງ. ທ່ຽງອອກມາກິນເຝີ, ເຝີຮ້ານປະຈຳ, ມາຄົນດຽວຕາມເຄີຍ, ມາກິນຄົນດຽວ. ຫຍຸ້ງວຽກຫຍຸ້ງງານຫຼາຍມື້ນີ້, ຊ່ວງນີ້ເຮັດແຜນຂຶ້ນແຜນ, ຈະລົງວຽກຕ່າງແຂວງ. ວຽກຫຼາຍ ວຽກຫຼາຍ. ເດີ ມາເດີ ມາກິນນຳກັນພີ່ນ້ອງ. ໄດ້ແລ້ວເນາະ ໄດ້ແລ້ວເນາະ, ຮ້ານເຝີຂາປະຈຳ. ມາເດີ ມາເດີ ກິນກັບບ່າວເສືອເດີ ມາເດີ. ມາ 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 ພີ່ນ້ອງ ກິນນຳກັນ. ເຝີນຳກັນ. ມາເດີ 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 ກິນເຂົ້າສວຍນຳກັນ. ປາກບໍ່ເວົ້າພີ່ນ້ອງ ຟ້າວກິນຟ້າວແລ້ວ ຟ້າວໄປວຽກ ຍັງວຽກໜ້າວຽກເຕັມ. ໄດ້ແຕ່ເຄິ່ງມາ. ເອົາໂທລະສັບມາ. ເອົາ ກິນອີ່ມແລ້ວພີ່ນ້ອງ ຄລິບກໍຢາກຖ່າຍ ວຽກກໍຟ້າວໄປເຮັດ ແຖມພໍ່ຍັງມາຈົ່ມເຈັບຫົວບໍ່ສະບາຍອີກ ມື້ອື່ນຢ້ານຊິພາລາວໄປໂຮງໝໍໄປເຊັກເບິ່ງອີກແລ້ວ ສຸຂະພາບລາວ ສູ້ໆໄປ. ເອີຍ ຢາກແຍກຮ່າງໄດ້ເດ້ເນາະ. ຮູ້ສຶກວ່າພໍ່ບໍ່ສຳບາຍກະວຽກໃຫ້ຟ້າວເຮັດອີກ. ເອົາ ໄປພໍ້ກັນອີກຄລິບໜ້າ ຄລິບນີ້ກໍຝາກໄວ້ກ່ອນ ໄປກ່ອນລະ ສະບາຍດີພີ່ນ້ອງ ຟ້າວໄປສານວຽກຕໍ່.